ສະບາຍດີປີໃໝ່ທ່ານຜູ້ຊົມ, ສະບາຍດີປີໃໝ່. ມື້ນີ້ຖືວ່າເປັນວັນສັງຂານຫຼວງເປັນທີ່ຮຽບຮ້ອຍແລ້ວເນາະເຈົ້າ, ແລະກະເປັນມື້ສົ່ງທ້າຍປີເກົ່າ, ກະຂໍໃຫ້ຫາຍທຸກຫາຍໂສກ ຫາຍໂລກໂລຄາ ສິ່ງອັນຕະລາຍທັງຫຼາຍທັງປວງ ຂໍໃຫ້ຫາຍໄປນຳປີເກົ່າດ້ວຍເທີ້ນເຈົ້າທ່ານຜູ້ຊົມ. ສະບາຍດີປີໃໝ່ອີກເທື່ອໜຶ່ງ, ມື້ນີ້ 14 ເມສາ ແຮມ 12 ຄ່ຳ ເດືອນ 5 ປີມະເສັງ ແລະກະເປັນມື້ສຸດທ້າຍຂອງ ຈສ ຂອງປີ ຈສ 1387. ສິ່ງໃດທີ່ເປັນສິລິມົງຄຸນ, ສິ່ງໃດທີ່ປະເສີດເລີດລ້ຳ ກໍຂໍໃຫ້ເກີດກັບທ່ານຜູ້ຊົມທຸກທ່ານ. ຕ້ອງຂໍຂອບໃຈກັບທ່ານຜູ້ຊົມທີ່ຄອຍຕິດຕາມຊ່ອງກິນຫອຍ Channel ໂດຍດີຕະຫຼອດມາ. ກໍຫວັງຢ່າງຍິ່ງວ່າຈະຕິດຕາມຕະຫຼອດໄປ, ພ້ອມໃຫ້ກຳລັງໃຈເຊິ່ງກັນແລະກັນ ເພື່ອໃນການເຮັດວຽກງານ, ລາຍງານຂ່າວການທ່ອງທ່ຽວຫຍັງຕ່າງໆຢູ່ບ້ານເຮົາ ໃນການໂປຣໂມດສູ່ສາຍຕາຊາວໂລກ ແລະກະເປັນຂ່າວໆທີ່ມີມູນຄວາມຈິງ. ຂໍຝາກທ່ານຜູ້ຊົມໄວ້ເດີ. ສະບາຍດີປີໃໝ່ເຈົ້າ. ເອົາ ບາດນີ້ແອດມິນຈະພາທ່ານຜູ້ຊົມໄປເລາະເບິ່ງພາບບັນຍາກາດ ແລະກະໄປເບິ່ງກ່ຽວກັບເສັ້ນທາງທີ່ເຮົາຈະໄປ, ພໍດີເປັນເສັ້ນທາງຖະໜົນອາຊຽນ ແລ້ວກໍຈະຜ່ານໄປທາງຍ່ານເສດຖະກິດໃໝ່ ຫຼືຫຼາຍຄົນມັກເອີ້ນວ່າໄຊນາທາວ ແຖວຂອບເຂດດົງນາໂຊກບໍ ຈັ່ງຊີ້ ຊັງຈຽງ ຈັ່ງຊີ້ ແລະກະທາງວັດໄຕໃຫຍ່ ຫຍັງປະມານນີ້ເນາະເຈົ້າ. ເພາະວ່າມີສິ່ງປຸກສ້າງໃໝ່ ກໍ່ສ້າງເກີດຂຶ້ນໃໝ່ ຖືວ່າຄັນຊິເວົ້າແບບອັນນີ້ແດ່ໜ້ອຍໜຶ່ງ ກໍຄືປົ່ງຂຶ້ນປານດອກເຫັດພຸ້ນລະເຈົ້າ. ມາເບິ່ງນຳກັນວ່າມີໜ້ອຍຫຼາຍພຽງໃດ, ມາເບິ່ງນຳກັນເຈົ້າທ່ານຜູ້ຊົມ. ພໍດີເຮົາມາທາງລັດເຈົ້າທ່ານຜູ້ຊົມ, ອອກມາຈາກທາງທົ່ງຕູມ ກະເຂົ້າມາເສັ້ນທາງນີ້ເນາະ, ຖືວ່າເປັນຖະໜົນອາຊຽນ ກະດັດແກ້ຖະໜົນເສັ້ນນີ້. ແຕ່ກີ້ນີ້ກະມີແຕ່ຄອງດຽວຫັ້ນນະ, ແຕ່ວ່າດຽວນີ້ບ່ອນໃດທີ່ວ່າມັນພໍມີເນື້ອທີ່ໃຊ້ສອຍ ເພິ່ນກະຖືວ່າຕັດໃຫ້ເປັນຖະໜົນພໍໄປໄດ້ຫັ້ນນະເຈົ້າ, ພໍມີຫຼາຍເສັ້ນ ກະຖືວ່າສະດວກສະບາຍ. ນີ້ເປັນພາບບັນຍາກາດເດ້, ເຂົາກະເລີ່ມຕັ້ງໂຕະຕັ້ງເຕັນ ສະເຫຼີມສະຫຼອງປີໃໝ່ແລ້ວ. ພຸ້ນແຫຼະ ຕອນຄ້າຍໆແລງພຸ້ນແຫຼະ ຄົນຈະຫຼາຍ. ຕອນນີ້ຍັງຮ້ອນ ເຂົາເຈົ້າກໍບໍ່ທັນຢາກຫຼິ້ນປານໃດເນາະ. ບາງຄົນນີ້ກໍຊິເອົາພະລົງບໍ ຫຼືວ່າໄປສົມບັດສົມມາກ່ອນ ຈັ່ງຊີ້ກໍຊິມີຄືກັນນະເຈົ້າທ່ານຜູ້ຊົມ. ດຽວນີ້ກໍເຮັດມື້ໃດກໍຫາກໄດ້ເນາະ ກ່ຽວກັບການສົມບັດສົມມາ. ແຕ່ກ່ອນນີ້ເພິ່ນກໍໃຫ້ເປັນມື້ທີ່ອີ່ຫຍັງ ສະກາດຂຶ້ນບໍ ສະກາດດວງບໍ ແອດມິນບໍ່ແນ່ໃຈ, ແຕ່ແອດມິນນີ້ກໍພໍດີເຮັດແລ້ວໄປແລ້ວ ເພາະວ່າມີທາງໄປຫຼາຍບ່ອນຫັ້ນນະ ກໍເລີຍໄດ້ເຮັດນຳແມ່ຜູ້ບັງເກີດເກົ້າເນາະ, ກໍຖືວ່າຫົດສົງອີ່ຫຍັງຕ່າງໆ. ເອົາ ເຈົ້າທ່ານຜູ້ຊົມ ມາເບິ່ງກ່ຽວກັບພາບບັນຍາກາດນີ້ແຫຼະ ທີ່ເຮົາຈະໃຫ້ເບິ່ງໄປນຳກັນ. ໃນປັດຈຸບັນນີ້ນະຄອນຫຼວງວຽງຈັນນີ້ກໍມີຖະໜົນຫຼາຍເສັ້ນຫຼາຍສາຍ ກໍມີການພັດທະນາ. ນີ້ອີກກໍເປັນອີກເສັ້ນໜຶ່ງທີ່ເພິ່ນເອີ້ນວ່າຖະໜົນອາຊຽນ ກໍໄດ້ມີການກໍ່ສ້າງຕຶກອາຄານບ້ານຊ່ອງເກີດຂຶ້ນຫຼາຍເດີເຈົ້າ. ທີ່ຫຼາຍຄົນມັກເອີ້ນວ່າຍ່ານໄຊນາທາວ ກໍບໍ່ແປກ ເພາະວ່າສ່ວນໃຫຍ່ນັກລົງທຶນແມ່ນມາຈາກຈີນເຈົ້າ. ເພິ່ນມີເງິນເນາະ ເພິ່ນກໍມາລົງທຶນ ກໍຄືເວົ້າຜ່ານມາຫັ້ນແຫຼະ ແມ່ນໃຜມີເງິນກໍມາປຸກມາສ້າງໄດ້ ຂໍອະນຸຍາດປຸກສ້າງສຳປະທານໃຫ້ຖືກຕ້ອງຕາມກົດໝາຍກໍຈະໄດ້ຫັ້ນນະເຈົ້າ. ສະນັ້ນຈີນເຂົ້າມາຫຼາຍແນ່ນອນແຫຼະ ເພິ່ນເວົ້າເລື່ອງເງິນແດ່ເນາະ ແລ້ວກໍເວົ້າເລື່ອງຄວາມສົນໃຈຂອງນັກທຸລະກິດຈີນເຂົ້າມາລົງທຶນຢູ່ໃນລາວກໍເພີ່ມຂຶ້ນເຊັ່ນດຽວກັນ. ມານຳລົດໄຟລາວຈີນນີ້ລະເຈົ້າ ເບິ່ງຕຶກອາຄານບ້ານຊ່ອງນີ້ເກີດຂຶ້ນເນາະ. ບາງໂຮງແຮມ ບາງຄອນໂດຈັ່ງຊີ້ ທີ່ວ່າມີໂຕໜັງສືພາສາຈີນຂຶ້ນນະ ແມ່ນບໍລິສັດຈີນຮັບເໝົາກໍ່ສ້າງກໍມີເດີ ແຕ່ວ່າກໍເປັນຂອງລາວຮ່ວມທຶນຈັ່ງຊີ້ກໍມີ. ຫຼາຍຄົນຄິດວ່າ ໂອ້ຍ ອີ່ຫຍັງກໍມີແຕ່ຈີນໝົດ ກໍທຳມະດາເນາະເຈົ້າທ່ານຜູ້ຊົມ. ເລື່ອງທຸລະກິດ ຄັນວ່າຊັ້ນຈີນ ເພິ່ນຊິໄດ້ເປັນພຸ້ນອັນດັບຕົ້ນໆຂອງໂລກພຸ້ນບໍ ກ່ຽວກັບເລື່ອງເສດຖະກິດຂະໜາດໃຫຍ່ ຫຍັງປະມານນັ້ນຫັ້ນນະເຈົ້າ. ກໍຍ້ອນວ່າເພິ່ນຂະຫຍັນຂັນແຂງ ເຮັດບໍ່ຢູ່ບໍ່ເຊົາ ມີເທົ່າໃດແລ້ວກໍແຮ່ງເຮັດອີກເນາະ. ອັນນີ້ຖືວ່າແມ່ນຈີນຫາເງິນເກັ່ງ ຍອມຮັບອີ່ຫຼີ ຫາເງິນເກັ່ງ ກ້າໄດ້ກ້າເສຍ ອັນນີ້ນະ. ເວົ້າຈັ່ງຊີ້ກໍບໍ່ແມ່ນໂປຣເກີນໄປໃດ ກໍເອົາຄວາມເປັນຈິງມາເວົ້າເນາະເຈົ້າ. ບາດນີ້ເຮົາກໍມາຮອດຈຸດອັນນ່າ ຢູ່ທີ່ ຊິວ່າຈັ່ງໃດ ຄັນໄປເບື້ອງຊ້າຍມືນີ້ກໍຈະແມ່ນອອກໄປທາງຫຼັກ 2 ບ່ອນທາງອັນນັ້ນນະເຈົ້າ ບ່ອນທາງພະເຈົ້າຟ້າງຸ່ມ ໂອ້ ເນາະ ພະເຈົ້າຟ້າງຸ່ມມະຫາລາດເຈົ້າ. ຄັນໄປເບື້ອງນີ້ເນາະ ຈະໄປທາງນີ້ ເຈົ້າຟ້າງຸ່ມມະຫາລາດ. ຄັນອອກໄປເບື້ອງຂວາມືເມື່ອກີ້ນີ້ ກໍຊິອອກໄປທາງດົງນາໂຊກ ຂອບເຂດດົງນາໂຊກນີ້ແມ່ນເຕັມເບິດເດີເຈົ້າທ່ານຜູ້ຊົມ. ມີຕຶກ ຄືເກີດຂຶ້ນເນາະ ແຕ່ວ່າເຮົາບໍ່ໄດ້ໄປທາງນັ້ນ ກໍເລີຍເອົາພາບບັນຍາກາດ ໄອ້ຈຸດຂໍ້ຄິດນີ້ແຫຼະ ມາໃຫ້ທ່ານຜູ້ຊົມໄດ້ເບິ່ງກ່ອນ ເພາະວ່ານີ້ກໍເປັນອີກຈຸດໜຶ່ງທີ່ວ່າ ໂອ້ ເກີດຂຶ້ນໄວຫຼາຍ ມັນບໍ່ແມ່ນພຽງແຕ່ວ່າຢູ່ທີ່ຖະໜົນເທົ່ານັ້ນເດີເຈົ້າ ເວົ້າເລື່ອງເລິກເຂົ້າໄປທາງເບື້ອງຊ້າຍມື ຂວາມື ຕາມຮ່ອມຕາມຫຍັງເຂົ້າໄປ ມັນກໍມີຕຶກລາງບ້ານຊ່ອງເກີດຂຶ້ນຢ່າງຫຼວງຫຼາຍ ສະນັ້ນກໍຖືວ່າເປັນຍ່ານເສດຖະກິດກໍວ່າໄດ້ ທີ່ເຫັນຢູ່ນີ້ແມ່ນລົດກອກໆຂອງເກົາຫຼີໃຕ້ເດີ ຖືວ່າເປັນການໂຄສະນາໃຫ້ເພິ່ນໄປນຳຊະ ເບິ່ງແມ່ ຈຳນວນຫຼວງຫຼາຍຄັນ ລໍຄິວເຂົ້າມາ ຈະເຂົ້າມານີ້ແຫຼະ ນີ້ນະ ຄາແຄຍັງປະມານນີ້ແຫຼະເຈົ້າເນາະ ມາກວດເຊັກກ່ອນອອກເດີນຖອກເດີນທາງ ອີ່ຫຍັງກໍຊິປະມານນີ້ແຫຼະເຈົ້າ ຫຼືວຽກງານຂອງເພິ່ນຫັ້ນແຫຼະ ກໍຖືວ່າຕັ້ງຢູ່ຖະໜົນອາຊຽນນີ້ເນາະ ໂອ້ຍ ເກົາຫຼີໃຕ້ນີ້ກະເຈົ້າ ທ່ານຜູ້ຊົມເອີຍ ຈະແມ່ນດຽວນີ້ເຂົາມາລົງທຶນຢູ່ລາວຫຼາຍ ແຕ່ວ່າບ່ອນເພິ່ນຢູ່ແທ້ໆ ໄປເບິ່ງຢູ່ແຖວພຸ້ນ ໂພນສີນອກສີນວນນີ້ເດີ ແຖວອັນ ຫຍັງເກາະ ອັນ ເພິ່ນມັກມາຢູ່ເປັນກຸ່ມເປັນກ້ອນ ນາໄຊກໍແມ່ນຫວຽດເນາະ ນາໄຊ ສ່ວນວ່າຂອບເຂດນີ້ ສັງຈອກ ສັງຈຽງ ດົງນາໂຊກ ພາແມ່ນຈີນ ອັນນີ້ກໍຖືວ່າມາຫຼາຍອີ່ຫຼີເຈົ້າ ຫຼາຍຮູບແບບ ຫຼາຍສີສັນ ຢູ່ໃສກໍມີເບິດຫັ້ນແຫຼະ ຈີນຫັ້ນນະເຈົ້າ ນະ ຢູ່ປະເທດບໍ່ຄ່ອຍຖືກັນປານໃດກໍຍັງມີ ປະມານນັ້ນນະເນາະ ນີ້ຂອບເຂດສັງຈອກ ສັງຈຽງ ຂີ້ເຫຍື້ອເນາະ ໂອ້ ຄືວ່າເຫ່ຍຊະຊາຍ ຕາມທີ່ເບິ່ງນີ້ເຈົ້າ ບໍ່ແມ່ນເພິ່ນຖິ້ມຊະຊາຍເດີນີ້ນະ ເປັນລັກສະນະຄ້າຍໆຄືກັນກັບມີແບບວ່າ ມີຄົນມາຍົກມາຍໍແລ້ວເຫ່ຍຫຍັງປະມານນີ້ນີ້ນະເຈົ້າ ຄັນວ່າເພິ່ນຕັ້ງຖິ້ມມັນກໍຈະບໍ່ເປັນຈຸດແບບນັ້ນດອກເນາະ ເອົາ ນີ້ເຮົາກໍໃກ້ຈະຮອດຕະຫຼາດສັງຈຽງ ຕະຫຼາດສັງຈຽງ ໃກ້ຈະຮອດແລ້ວເນາະ ເບິ່ງສີສັນຮູບແບບການກໍ່ສ້າງ ໂອ້ຍ ໜ້າຫູໜ້າຕາ ຄັກແທ້ ໂຕໜັງສືຈີນ ໂຕໜັງສືລາວ ແຕ່ວ່າທາງກະຊວງຖະແຫຼງຂ່າວວັດທະນະທຳນີ້ ເພິ່ນກະເຮັດວຽກຂອງເພິ່ນຢູ່ໃດ໋ ທີ່ເຮົາເຫັນໄດ້ວ່າ ເປັນຫຍັງຄືໂຕພາສາຈີນໃຫຍ່ແທ້ ໂຕພາສາລາວຄືນ້ອຍ ເພາະວ່າຕາມທີ່ເຮົາສອບຖາມເນາະ ກ່ຽວກັບໂຕພາສາຈີນ ເບື້ອງເທິງນີ້ແມ່ນພາສາລາວເດີເຈົ້າ ສ່ວນລຸ່ມມານີ້ຈະແມ່ນພາສາຈີນ ແລ້ວກະໂຕຈີນນີ້ ໂຕດຽວນີ້ມັນມີຫຼາຍຄວາມໝາຍຫັ້ນນະເຈົ້າ ສ່ວນພາສາລາວເຮົາຕ້ອງໄດ້ຂຽນຍາວ ສະນັ້ນໂຕໜັງສືຄັນຂຽນໂຕບັກໃຫຍ່ຍາວ ບາດນີ້ມັນກະຄືເນື້ອທີ່ຊິບໍ່ພໍ ພຸ້ນແມ ເຈົ້າທ່ານຜູ້ຊົມເບິ່ງແມເນາະ ເຂົ້າໄປທາງໃນນີ້ເຫັນບໍ່ ໂອ້ຍ ມີແຕ່ການກໍ່ສ້າງຕຶກລາງບ້ານຊ່ອງພຸ້ນນະ ເຂົ້າໄປນະແມ່ນເບິດນະເຈົ້າ ໂອ້ຍ ອີກ 5 ປີ 10 ປີນີ້ເຈົ້າທ່ານຜູ້ຊົມເອີຍ ຖືວ່າວຽງຈັນນີ້ກະຊິພິລຶກພິໂລລະ ກ່ຽວກັບເລື່ອງຕຶກລາງບ້ານຊ່ອງນີ້ເນາະ ກັບເກີດຂຶ້ນ ເວົ້າຈັ່ງຊີ້ນີ້ກໍບໍ່ໄດ້ໝາຍຄວາມວ່າ ໂອ້ຍ ມັກແຕ່ຕຶກສູງ ມັນບໍ່ແມ່ນເດີເຈົ້າ ມັນກະ ມັນເປັນ ຊິວ່າຈັ່ງໃດ ມັນເປັນເສດຖະກິດຫັ້ນນະເຈົ້າ ເນາະ ມັນເວົ້າເລື່ອງຕົວເມືອງນີ້ນະ ສົມມຸດວ່າເນາະ ມັນເປັນຕົວເມືອງ ເປັນຍ່ານເສດຖະກິດນີ້ ແມ່ນໃຜກໍຢາກເຂົ້າມາຢູ່ ແມ່ນໃຜກໍຢາກຢູ່ບ່ອນແຫຼ່ງທຳມາຫາກິນເດ້ ສະນັ້ນ ເນື້ອທີ່ດິນນີ້ມັນຖືກປຸກສ້າງ ມັນກໍມີຈຳກັດ ສະນັ້ນກໍຕ້ອງໄດ້ເຮັດສູງຂຶ້ນ ເພື່ອຈະໃຫ້ມີເນື້ອທີ່ໃຊ້ສອຍຫັ້ນຫຼາຍຂຶ້ນ ອັນນີ້ບໍ່ແປກເດີເຈົ້າທ່ານຜູ້ຊົມ ທີ່ເຫັນປະເທດທີ່ວ່າ ເພິ່ນຍົກຕົວຢ່າງຊະ ໃນອາຊີເຮົານີ້ ໃນອາຊຽນເຮົານີ້ເນາະ ປະເທດສິງກະໂປນະ ດິນເພິ່ນນ້ອຍໆ ຕັ້ງຢູ່ເກາະເນາະ ກາງທະເລ ເນື້ອທີ່ດິນເພິ່ນແຄບ ປະຊາກອນພະຫຼາຍ ບວກກັບຍ່ານເສດຖະກິດລະດັບໂລກທີ່ວ່າເຂົາເຈົ້າມາລົງທຶນ ສະນັ້ນບໍ່ມີດິນໃຫ້ເຂົາເຈົ້າຢູ່ ກໍຕ້ອງໄດ້ກໍ່ສ້າງຕຶກສູງຂຶ້ນ ເພື່ອໄດ້ເນື້ອທີ່ໃຊ້ສອຍ ກໍຊິປະມານນີ້ເຈົ້າ ສ່ວນວຽງຈັນເຮົານີ້ຖືວ່າເປັນຕອນດິນທີ່ກວ້າງຂວາງອີ່ຫຼີເຈົ້າ ນະຄອນຫຼວງວຽງຈັນເຮົາ ເກົ້າຕົວເມືອງ ຕອນດິນກວ້າງຂວາງສ່ຳຊິຢູ່ເນາະ ແຕ່ວ່າສ່ວນໃຫຍ່ກໍຖືກຈັບຈອງເປັນເຈົ້າຂອງເບິດແລ້ວແຫຼະເນາະ ສະນັ້ນກໍຢາກໃຫ້ເຂົ້າໃຈແບບນີ້ ການທີ່ມີຕຶກລາງບ້ານຊ່ອງ ນອກຈາກທີ່ວ່າເນື້ອທີ່ດິນເຮົາຄັບແຄບເຂົ້າແລ້ວນີ້ ມັນກໍຍັງບົ່ງບອກເຖິງເສດຖະກິດຂະຫຍາຍຕົວເດ້ເຈົ້າ ຄັນຊັ້ນນີ້ກໍແມ່ນວ່າບໍ່ປານໃດເດ້ ຄັນວ່າບໍ່ມີການສ້າງສາພັດທະນາກໍ່ສອກກໍ່ສ້າງ ໂອ້ ນີ້ເດ້ ລົດຂີ້ເຫຍື້ອເພິ່ນເນາະເຈົ້າ ລົດຂີ້ເຫຍື້ອເພິ່ນ ມີແຕ່ວ່າເວລາເອົາຂຶ້ນນະ ຄັນມັນເຫ່ຍຊະຊາຍກໍຕ້ອມໆເອົາຂຶ້ນຕື່ມອີກແດ່ເດີ ເຮົາກໍເຄີຍເຫັນຢູ່ບາງເທື່ອນີ້ ບາງຄັນນີ້ແບບວ່າໂຍນຂຶ້ນໄປແລ້ວ ແລ້ວມັນຊະລົງພື້ນກໍບໍ່ເກັບຄືນຫັ້ນນະ ອັນນີ້ນີ້ກໍຖືວ່າມັນກໍຈະເປັນແບບເຫ່ຍຕາມແຄມທາງເນາະເຈົ້າ ບາງເທື່ອນີ້ເພິ່ນມັດບໍ່ແໜ້ນ ເວລາຈະໂຍນຂຶ້ນໄປເທິງລົດຊີ້ນະ ມັນກໍເຮັດເຫ່ຍລົງ ເອົາ ໂດຍລວມແລ້ວກໍຄືນີ້ແມ່ນຖະໜົນອາຊຽນ ບ່ອນຍ່ານເສດຖະກິດໃໝ່ ຍັງບໍ່ແມ່ນມີແຕ່ເທົ່ານີ້ເດີເຈົ້າທ່ານຜູ້ຊົມ ທີ່ວ່າຕຶກລາງບ້ານຊ່ອງເກີດຂຶ້ນຂອງນັກລົງທຶນຈີນເພິ່ນມານີ້ ຄືແອດມິນເວົ້າຜ່ານມາ ດົງນາໂຊກບໍ ຂອບເຂດຊິອອກໄປທາງຖະໜົນຕັດໃໝ່ ລະຫວ່າງພຸ້ນແຫຼະ ຖະໜົນໜອງພະຍາເນາະ ຖະໜົນດົງນາທອງ ໜອງພະຍາ ຫຍັງປະມານນີ້ເຈົ້າ. ຂອບໃຈທີ່ຕິດຕາມຮັບຊົມ. ສະບາຍດີປີໃໝ່ເດີ, ໃຫ້ມີຄວາມສຸກຄວາມຈະເລີນເດີເຈົ້າ. ສະບາຍດີ.